ສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ ໄດ້ຮັບຟັງການເຜີຍແຜ່ເອກະສານສະເຫຼີມສະຫຼອງວັນຕ້ານການສໍ້ລາດບັງຫຼວງສາກົນຄົບຮອບ 22 ປີ. ເຊິ່ງພິທີດັ່ງກ່າວແມ່ນຈັດຂຶ້ນໃນວັນທີ 22 ມັງກອນ 2026 ໂດຍພາຍໃຕ້ການເປັນປະທານຂອງທ່ານ ໄຊສົງຄາມ ມະໂນທຳ ຮອງປະທານສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ. ໃນພິທີໄດ້ຮັບຟັງການເຜີຍແຜ່ບັນດາເອກະສານຕ່າງໆ ກ່ຽວກັບວຽກງານການຕ້ານການສໍ້ລາດບັງຫຼວງ ເປັນຕົ້ນແມ່ນເອກະສານກ່ຽວກັບການຕ້ານການສໍ້ລາດບັງຫຼວງ, ຄວາມຮູ້ພື້ນຖານກ່ຽວກັບການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ຜົນຮ້າຍອັນຕະລາຍຈາກການສໍ້ລາດບັງຫຼວງ ແລະ ເອກະສານອື່ນໆອີກຈຳນວນໜຶ່ງ. ແລະ ມີການຖາມຕອບຄວາມຮູ້ກ່ຽວກັບການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ສົນທະນາແລກປ່ຽນບົດຮຽນຮ່ວມກັນໃນການຈັດຕັ້ງປະຕິບັດວຽກງານໄລຍະທີ່ຜ່ານມາຕື່ມອີກ. ທ່ານ ໄຊສົງຄາມ ມະໂນທຳ ໄດ້ມີຄຳເຫັນໃນການເປີດງານໃນຄັ້ງນີ້ວ່າ, ຈຸດປະສົງຂອງການເຜີຍແຜ່ ແລະ ການສະເຫຼີມສະຫຼອງວັນຕ້ານການສໍ້ລາດບັງຫຼວງໃນຄັ້ງນີ້ ແມ່ນເພື່ອເປັນການສະເຫຼີມສະຫຼອງວັນຕ້ານການສໍ້ລາດບັງຫຼວງສາກົນຄົບຮອບ 22 ປີ. ເຊິ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ມີການລົງນາມໃນປີ 2003 ແລະ ໃຫ້ສັດຕະຍາບັນໃນປີດຽວກັນ, ເຊິ່ງຕະຫຼອດໄລຍະທີ່ຜ່ານມາ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາກົນ ໄດ້ປະຕິບັດສິດ ແລະ ພັນທະຂອງຕົນຢ່າງຕັ້ງໜ້າ ໃນຖານະທີ່ເປັນປະເທດພາຄີຂອງສົນທິສັນຍາ, ເຊິ່ງສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ ພ້ອມກັບອົງການຕ້ານການສໍ້ລາດບັງຫຼວງ ມີຄວາມພາກພູມໃຈທີ່ມີສ່ວນຮ່ວມໃນການສະເຫຼີມສະຫຼອງວັນຕ້ານການສໍ້ລາດບັງຫຼວງສາກົນໃນຄັ້ງນີ້ ກໍຄືຮ່ວມກັບປະຊາຊົນລາວທົ່ວປະເທດ. ເຊິ່ງໄລຍະທີ່ຜ່ານມາ, ອົງການຕ້ານການສໍ້ລາດບັງຫຼວງມີຄວາມພະຍາຍາມນຳພາວຽກງານສະກັດກັ້ນ ແລະ ຜັນຂະຫຍາຍວຽກງານດັ່ງກ່າວເປັນແຜນງານອັນລະອຽດຂອງຕົນ. ສະນັ້ນ, ການຈັດຕັ້ງປະຕິບັດໃນຄັ້ງນີ້ກໍເພື່ອໃຫ້ພະນັກງານໄດ້ເຂົ້າໃຈ ແລະ ກຳໄດ້ເຖິງບັນດາເອກະສານ ກໍຄືຄວາມສຳຄັນຂອງວັນດັ່ງກ່າວ ເພື່ອນຳໄປຈັດຕັ້ງຜັນຂະຫຍາຍໃຫ້ປາກົດຜົນເປັນຈິງໃນວຽກງານທີ່ຕົນຮັບຜິດຊອບ.